ໄປປູຢູ່ປ່າມື້ຄືນນີ້ລະລືມບໍ່? ບັນຍາກາດໃນຍາມເຊົ້າໆ. ເອົາ ສະບາຍດີ ສະຫວັດດີເດີທຸກຄົນເດີ ສະບາຍດີໃນຍາມເຊົ້າໆ. ຕອນນີ້ເວລາ 6 ໂມງປາຍຕອນເຊົ້າເນາະ ແລະ ຈຸດນີ້ຄືຈຸດບ້ານນາບໍ່ທຸກຄົນເອີຍ. ນີ້ ນ້ຳກຳລັງແຍ່ຂຶ້ນມາ ກຳລັງດັນຂຶ້ນມາແລ້ວ ກຳລັງ ຈຸດບ້ານນາບໍ່ ເມືອງເຊໂປນ ແຂວງສະຫວັນນະເຂດ. ຈຸດນີ້ກໍຫ່າງຈາກຕົວເມືອງ 5 ກິໂລແມັດ 4 ກິໂລແມັດ 5 ກິໂລແມັດທຸກຄົນເອີຍ. ໂອ້ ອັນນີ້ລົດບັນທຸກກຳລັງຈະມຸ່ງໜ້າສູ່ຊາຍແດນຫວຽດນາມ. ຈາກນີ້ຫາຊາຍແດນຫວຽດນາມປະມານ 50 ກິໂລແມັດ ກໍບໍ່ໄດ້ໄກປານໃດດອກທຸກຄົນເນາະ. ໂດຍອາໄສເສັ້ນທາງໝາຍເລກທີ 9 ນີ້ແຫຼະ ມຸ່ງໜ້າໄປຈົນຮອດຊາຍແດນລາວບາວ ສະຫວັນນະເຂດ ກວາງຈີ ປະເທດຫວຽດນາມ. ໂອ້ນ ໝົດແລ້ວນາເຂົ້າກໍແຖວນີ້ ນ້ຳນີ້ຖ້ວມໝົດໄຮ່ໜຶ່ງລະແຖວນີ້. ໂອ້ ເອົາ ດຽວເຮົາໄປເບິ່ງຫຼາຍຈຸດອີກ. ແລະ ຈຸດນີ້ຄືຈຸດບ້ານໂພນມ່ວງ ເມືອງເຊໂປນ ແຂວງສະຫວັນນະເຂດເນາະ. ຈຸດນີ້ກໍຈະເຂົ້າສູ່ຕົວເມືອງຍັງອີກ 1 ກິໂລແມັດ. ສາຍນ້ຳນີ້ຖືວ່າດັນຂຶ້ນມາລຽບຮ້ອຍແລ້ວ ເອີ້ນວ່າສາຍນ້ຳຫ້ວຍກົກອັນນີ້ພີ່ນ້ອງເອີຍ. ໂອ້ຍ ພຸ້ນ ພຸ້ນ ຖ້ວມມາແລ້ວ ສວນກ້ວຍສວນອ້ອຍເຂົາເຈົ້າແຖວນີ້ນະ ສວນມັນສຳປະຫຼັງ ພຸ້ນ ສວນມັນສຳປະຫຼັງ ຫຼືວ່າໄຮ່ມັນສຳປະຫຼັງທຸກຄົນ ຖ້ວມລຽບຮ້ອຍ. ໂອ້ ຈຸດຂົວສະພານຂົວຫ້ວຍກົກ ທຸກຄົນເອີຍ ສະພານຫ້ວຍກົກ. ໂອ້ ລິບ ຝົນຍັງຄົງກະໜ່ຳຕົກລົງມາຢ່າງຕໍ່ເນື່ອງ. ບັນຍາກາດໜ້າຕະຫຼາດເຊົ້າເຊໂປນ. ຂົວສະພານຂ້າມແມ່ນ້ຳເຊບັງຫຽງ ຕົວເມືອງເຊໂປນ ແຂວງສະຫວັນນະເຂດ. ມື້ນີ້ບໍ່ໄດ້ພາທຸກຄົນໄປເລາະເບິ່ງວິຖີຊີວິດ ບໍ່ໄດ້ເລາະທ່ຽວເບິ່ງວິຖີຊີວິດແຖວຊົນນະບົດແຖວຫຍັງດອກທຸກຄົນເອີຍ. ພາທຸກຄົນເລາະເບິ່ງສະຖານະການນ້ຳຖ້ວມມື້ນີ້ນະ. ໂອ້ ສະພາບແມ່ນ້ຳເຊບັງຫຽງ ໂອ້. ຂຶ້ນແຮງຂຶ້ນຫຼາຍເດ້ ນີ້ ທັງເຮືອທັງແພ ກຽມລໍຖ້າອົບພະຍົບ. ລ້ຽວໄປທາງຊ້າຍນັ້ນກໍຄືສາຍນ້ຳເຊໂປນທຸກຄົນເອີຍ. ສ່ວນລ້ຽວໄປທາງຂວານັ້ນກໍຄືສາຍນ້ຳເຊບັງຫຽງ ມັນມາປະຈົບກັນຢູ່ຫວ່າງຫັ້ນແຫຼະ. ສ່ວນທາງນີ້ ທາງນີ້ລ້ຽວຊ້າຍ ສາຍນ້ຳເຊກອກພຸ້ນແຫຼະ ໄຫຼມາແຕ່ເຂດເມືອງບົວລະພາພຸ້ນລະ ມາຜ່ານເມືອງວິລະບູລີ ແລ້ວອອກມາໃສ່ເມືອງເຊໂປນ ແລ້ວມາເຈີກັນກັບແມ່ນ້ຳເຊບັງຫຽງ. ເຊບັງຫຽງນີ້ຈະໄຫຼມາແຕ່ທາງທິດຕາເວັນອອກ. ຈຸດທາງເຂົ້າບ້ານເມືອງເຊໂປນເກົ່າ ຖ້ວມເປັນທີ່ລຽບຮ້ອຍ ທຸກຄົນ ເສັດລຽບຮ້ອຍ. ເສຍດາຍເຂົ້າໄຮ່ເຂົ້ານາເນາະ. ຢູ່ຫວ່າງນີ້ເຂົາມາເບິ່ງມື້ວານນີ້ ເຂົ້າສຸກແລ້ວ ໄຮ່ນີ້ ຢູ່ຫວ່າງນີ້ກໍກຳລັງຈະສຸກ. ໝານບໍ່? ຕຶກສະດຸ້ງ ພິກວິກິດ ເປັນໂອກາດຫາປາ. ລ້າງລົດເນາະ ສະບາຍ. ໂອ້ ສາຍພູທີ່ແນມເຫັນນັ້ນກໍຄືສາຍພູນາງມານ ສາຍພູນາງມານ ມີຄວາມຍາວຕັ້ງແຕ່ພຸ້ນແຫຼະ ໂອ້ ຊາຍແດນຫວຽດນາມ ຈົນຮອດ ໂອ້ ເຂດເມືອງພີນພຸ້ນລະ. ໂອ້ ນີ້ ໄຮ່ນີ້ກໍສຸກແລ້ວເຂົ້ານີ້ ເຫຼືອເຫື່ອ ທັນໄດ້ກ່ຽວ ກຽມອົບພະຍົບລະ ລຽບຮ້ອຍ ລຽບຮ້ອຍ. ໂອ້ ປົກກະຕິທາງເຂົ້າໝູ່ບ້ານຈະໄປນີ້ລະ ຕັດໄປນີ້ເລີຍ ຂ້າມໄປຟາກໝ່ອງນັ້ນ ຂ້າມໄປຟາກປ່າໝ່ອງນັ້ນ ແລ້ວກໍມີໝູ່ບ້ານ ຊື່ວ່າໝູ່ບ້ານເມືອງເຊໂປນເກົ່າ. ຮຶບ ຮຶບ ໝານບໍ່? ໂອ້ຍ ມີແຕ່ໄມ້ ມີແຕ່ສະຫຼາມເນາະ. ຍົກ ພີ່ສາວຍົກ. ຖືກຢູ່ເນາະ. ໂອ້ ເສຍດາຍເຂົ້ານາເນາະ ເນົ່າເບິດແລ້ວນີ້. ຫຼາຍໆເວົ້າຜູ້ສາວ ຊົມຜູ້ສາວຕຶກສະດຸ້ງຫາປາ. ໂອ້ ບິ່ງ ເສື້ອນອນກໍຟູລີລອນຢູ່. ເສື້ອນອນກໍຈະໄຫຼມາຂອງໃຜເດ້ນີ້. ເອົາໄປປູຢູ່ປ່າບໍ່? ເອົາໄປປູຢູ່ປ່າມື້ຄືນນີ້ລະລືມບໍ່? ລຽບຮ້ອຍ ລຽບຮ້ອຍ ຖ້ວມລຽບຮ້ອຍ. ໄປບໍ່ໄດ້ແລ້ວ ໃສ່ເຮືອບັດນີ້ທຸກຄົນເອີຍ ໄປບໍ່ໄດ້ຊ້ຳນີ້. ນີ້ ຟືນເຕັມຢູ່. ດຽວໄປເບິ່ງຂ້າມເທິງອີກ ມັນມີອີກສອງເສັ້ນໃນທາງເຂົ້າໝູ່ບ້ານນະ ເສັ້ນເມືອງເໜືອ ຈັກວ່າຊິຖ້ວມແລ້ວບໍ່. ດຽວພາທຸກຄົນໄປເບິ່ງອີກເນາະ. ຖ້ວມບໍ່? ໂອ້ ທາງນັ້ນເນາະ. ຖ້ວມລິບກະທ່ອມຖຽງນາ ລຽບຮ້ອຍ. ເສັ້ນທາງເຂົ້າເບື້ອງເໜືອ ເບື້ອງທິດຕາເວັນອອກ ເຂົ້າສູ່ໝູ່ບ້ານເມືອງເຊໂປນເກົ່າ ໂອ້ ເປັນທີ່ລຽບຮ້ອຍ. ແຕ່ວ່າຈັ່ງໃດວະ ລົດໄຖຍັງໄປໄດ້ຢູ່ບໍ່? ໂອ້ ເປັນທະເລເລີຍນີ້. ເປັນທະເລລຽບຮ້ອຍ. ໂອ້ ເສຍດາຍເຂົ້າເລີຍເນາະ ເຂົ້າເຂົາເຈົ້າກຳລັງຕັ້ງທ້ອງແຖວນີ້ນະ. ບາງໄຮ່ກໍສຸກລຽບຮ້ອຍລະ. ໂອ້ ຖ້ວມເບິດແລ້ວ ຖ້ວມເບິດແລ້ວ ຖ້ວມເບິດແລ້ວ. ໂອ້ ສາທຸ ຖ້ວມເບິດແລ້ວ. ຊິເຂົ້າບ້ານໄດ້ຢູ່ບໍ່ນີ້? ຊິເຂົ້າບ້ານໄດ້ບໍ່? ມາເບິ່ງນ້ຳ. ລຽບຮ້ອຍ ລຽບຮ້ອຍ. ຈາກນີ້ອອກໃສ່ຖະໜົນໝາຍເລກ 9 ນີ້ກະ 400 ແມັດ. ໂອ້ ເຂົາເຈົ້າຂົນເຄື່ອງຂົນຂອງ ຂົນເຂົ້າອອກໄປໄວ້ຢູ່ນອກ ອົບພະຍົບໜີນ້ຳ. ອັນນີ້ເປັນຮອບທີສອງແລ້ວເດ້ ໝູ່ບ້ານນີ້ນ້ຳຈະຕຽມລັດ. ຝົນນີ້ກໍຍັງຄົງຕົກຢູ່ທຸກຄົນເອີຍ. ເມື່ອກີ້ນີ້ກໍຕົກບັກແຮງໆນີ້ ແຕ່ຕອນນີ້ເບກຊົ່ວຄາວ ແຕ່ວ່າທ້ອງຟ້າຍັງມືດກຶບຢູ່ທຸກຄົນເອີຍ. ໂອ້ ມີໂອກາດທີ່ຝົນຈະຍັງກະໜ່ຳລົງມາ ມີໂອກາດ ມີແນວໂນ້ມທີ່ນ້ຳຈະຖ້ວມໝູ່ບ້ານເຊໂປນເກົ່າຫຼາຍທີ່ສຸດ. ໝູ່ບ້ານເຊໂປນເກົ່າທີ່ແນມເຫັນແວບໆຢູ່ ເຂົາເຈົ້າກຳລັງເອົາລົດກະບະ ລົດຫຍັງ ແກ່ເຄື່ອງແກ່ຂອງອອກມາ ເພື່ອກຽມຈະເອົາໄປໄວ້ຈຸດທີ່ສູງ ເພື່ອໜີນ້ຳທຸກຄົນເອີຍ. ອີກບໍ່ພໍເທົ່າໃດຊົ່ວໂມງນີ້ກະຈະສັນຈອນບໍ່ໄດ້ທາງລົດນີ້ ຈະໃຊ້ໄດ້ແຕ່ທາງເຮືອເທົ່ານັ້ນແຫຼະທຸກຄົນເອີຍ. ນີ້ ຊ່າງຕັດຜົມໃນຕຳນານ ມາເບິ່ງນ້ຳບໍ່? ຝົນຕົກໜັກຫຼາຍແບບນີ້ກໍເຂົາເຈົ້າກໍປ່ອຍເຂື່ອນລົງມາແດ່ ກໍມີແນວໂນ້ມທີ່ນ້ຳຈະຖ້ວມສູງເຊັ່ນດຽວກັນ. ຈັດໄປ. ໄປ ປິດແລ້ວຄັນນະ. ອຸກໆເລີຍ. ນ້ຳນີ້ຍັງຄົງຂຶ້ນຢູ່ຕິກໆ ທຸກຄົນເອີຍ. ເມື່ອກີ້ນີ້ບໍ່ໄດ້ຈອດລົດ ຢູ່ຫວ່າງນີ້ນີ້ ບໍ່ທັນໄດ້ມີນ້ຳຢູ່ຫວ່າງນີ້. ບາດນີ້ນ້ຳຂຶ້ນມາຈຸຮອດຕີນລົດ ລໍ້ລົດບໍ່ລັດແຫຼະ ຂຶ້ນໄວຂະໜາດເລີຍ. ພີ້ ງົວຄວາຍເຂົາເຈົ້າອອກມາໄວ້ຢູ່ຂ້າງນອກພີ້ແຫຼະ ຢູ່ແຄມທາງເລກ 9 ພີ້. ຕົວນີ້ນີ້ຖືວ່າເສັ້ນທາງໝາຍເລກ 9 ສ່ວນຕົວນີ້ຄືຊອຍເຂົ້າໝູ່ບ້ານຫັ້ນ ຊອຍເຂົ້າໝູ່ບ້ານເມືອງເຊໂປນເກົ່າຫັ້ນ. ແລະນີ້ກໍຄືຂົວຂ້າມແມ່ນ້ຳເຊໂປນ ຢູ່ທາງບ້ານດົງສະຫວັນ ເມືອງເຊໂປນ ແຂວງສະຫວັນນະເຂດ ແລະໄປທາງທິດຕາເວັນອອກຂອງເມືອງເຊໂປນ. ຂົວນີ້ຈະຄຽງຄູ່ກັບ ຂົວສະພານແຂວນ ເພື່ອຈະເດີນທາງຂ້າມໄປສູ່ເຂດເມືອງນອງ ຕ້ອງຜ່ານຂົວນີ້ແຫຼະທຸກຄົນເອີຍ ແລະ ໄປທີ່ບ້ານໂຊຍ ເມືອງວຽງໄຊ ແຂວງຫົວພັນ ພາກເໜືອຂອງ ສປປ ລາວ ທຸກຄົນເອີຍ. ສະຖານະການນ້ຳຖ້ວມມື້ນີ້ ຖືວ່າດຸເດືອດ ອັນຕະລາຍຂະໜາດເລີຍນີ້ ນ້ຳຊຸໄຫຼທັ່ງລົງມາຈາກຕີນພູຕີນເຂົາ. ໝູ່ບ້ານນີ້ຕັ້ງຢູ່ຕາມຮ່ອມພູຮ່ອມຜາຮ່ອມເຂົາ ເພາະທາງພາກເໜືອຂອງ ສປປ ລາວ ນີ້ ຈະເປັນເຂດພູມິປະເທດທີ່ວ່າຄ່ອນຂ້າງມີພູຜາປ່າດົງ. ປ້າ ຂອນໄມ້ໄຫຼລົງມາ ຊິເວົ້າບໍ່ທຸກຄົນເອີຍ. ອັນນີ້ພາບມຸມສູງ ຈາກຜູ້ທີ່ເຫັນເຫດການ ຖ່າຍລົງມາຈາກເຮືອນຫຼັງສອງຊັ້ນ. ບ້ານຂອງພີ່ນ້ອງຢູ່ທາງພາກເໜືອນີ້ ຈະຢູ່ຕາມຮ່ອມພູຮ່ອມຜາຮ່ອມເຂົາ. ເວລາຝົນຕົກໜັກ ພາຍຸເຂົ້າແບບນີ້ນີ້ ມັກມີນ້ຳປ່ານ້ຳຫຍັງໄຫຼຫຼາກອອກມາ ໄຫຼຊຸໄຫຼທັ່ງເອົາບ້ານເຮືອນ ວ່າໄດ້ຮັບຄວາມເສຍຫາຍຫຼາຍເດ້. ຕາມສັງເກດນີ້ ມີແຕ່ປ່າໄມ້ ມີແຕ່ປ່າຫຍັງອ້ອມຮອບເລີຍ ກໍເລີຍມີແຕ່ສະຫຼາມ ມີແຕ່ຂອນໄມ້ຂອນຫຍັງໄຫຼເຂົ້າມາພາຍໃນໝູ່ບ້ານທຸກຄົນເອີຍ. ອັນນີ້ໜ້າຈະແມ່ນຮ້ານຄ້າຮ້ານຂາຍຂອງເຂົາເຈົ້ານີ້ ເບິ່ງລັກສະນະທຳເລແລ້ວ ໂອ້ ຮ້ານຄ້າຮ້ານຂາຍທຸກຄົນເອີຍ. ປາໂທ້ ພໍດີມີເຮືອນສອງຊັ້ນ ບ້ານສອງຊັ້ນນີ້ກໍຊິໄຄແດ່ ຫຼັງຄາບ້ານລິບເລີຍເນາະ. ອັນຕະລາຍ ຍອດເລີຍທຸກຄົນເອີຍ. ແລະ ໄປທີ່ເມືອງວິລະບູລີ ແຂວງສະຫວັນນະເຂດ ແຖວໆນີ້ໃກ້ກັບເມືອງທອງຄຳ ວ່າຖ້ວມລິບນີ້. ຖະໜົນໝາຍເລກ 28A ໄດ໋ນີ້ທຸກຄົນເອີຍ ກາຍເປັນທະເລນ້ຳຈືດນີ້. ຈາກຖະໜົນເຄີຍຂີ່ລົດຜ່ານ ກໍຕ້ອງຂີ່ເຮືອແລ້ວບັດນີ້ນະ. ແລະ ຈຸດນີ້ຄືຈຸດເຂດບ້ານສົບໝີ່ທຸກຄົນເອີຍ ເຂດບ້ານສົບໝີ່ນີ້ ບ້ານສົບໝີ່ ກ່ອນຈະເຖິງເມືອງວິລະບູລີ ຈາກເມືອງເຊໂປນໄປເນາະ ຈາກເມືອງເຊໂປນໄປຫາເມືອງວິລະບູລີ ຕ້ອງຜ່ານຂົວແຖວນີ້. ແລະ ຈຸດນີ້ຄືທາງໄປເມືອງບົວລະພານີ້ ຕໍ່ເຂດກັບເມືອງວິລະບູລີຫັ້ນແຫຼະທຸກຄົນເອີຍ. ຜູ້ຄົນຕຶກສະດຸ້ງ ພິກວິກິດເປັນໂອກາດຫາປາ. ໂອ້ຍ ມາເບິ່ງກັນທີ່ເຂດສາມຫຼ່ຽມທອງຄຳ ອັນນີ້ເອີ້ນສາມຫຼ່ຽມທອງຄຳ ເມືອງວິລະບູລີ ແຂວງສະຫວັນນະເຂດ ຫຼືວ່າເຂດເມືອງທອງຄຳ ປະຊາຊົນຫາປູຫາປາເສີຍເນາະ ບັດນີ້ເນາະ. ນີ້ ໂອ້ ບ້ານໃໝ່ນີ້ ພໍດີຖ້ວມເຄິ່ງບ້ານເລີຍ. ບ້ານຫຼັງງາມນີ້ ນ້ຳຖ້ວມຮຽບຮ້ອຍ. ອັນນີ້ເຂດສາຍທາງເລກທີ 9 ຫຼືຖະໜົນໝາຍເລກ 9 ສະຫວັນນະເຂດ ຫາເມືອງເຊໂປນ ທຸກຄົນເອີຍ. ໂອ້ ຝົນຕົກໜັກມື້ນີ້ ອັນຕະລາຍຂະໜາດເລີຍນີ້ ລົດບັນທຸກຄັນນີ້ສະປີດເປັນສະປີດເລີຍ. ແລະ ອັນນີ້ກໍຄືເຫດການທາງໃກ້ໆກັບນະຄອນໄກສອນພົມວິຫານທາງພຸ້ນລະ ແຕ່ບໍ່ແມ່ນກະໂຕນະຄອນເນາະ ຢູ່ເຂດນອກຂອງເມືອງໄກສອນພົມວິຫານແຫຼະ. ການສົ່ງສະການ ພີ່ນ້ອງເອີຍ ຕ້ອງລອຍແພລອຍຫຍັງໄປ ເສັ້ນທາງຖືກຕັດຂາດ ຖະໜົນຖືກຕັດຂາດເນາະ ຕ້ອງເອົາອັນນີ້ນີ້ ໃຊ້ແພນີ້ລອຍໄປ ເພື່ອຈະໄປເຖິງບ່ອນສົ່ງສະການ. ອັນນີ້ຄືຂົວສະພານຈົມເຂດບ້ານວັງກໍ ເມືອງຄຳເກີດ ແຂວງບໍລິຄຳໄຊ ພາກກາງຂອງປະເທດລາວ ຖືວ່າເສັດຮຽບຮ້ອຍ. ປີນີ້ບໍ່ແມ່ນຮອດ 10 ເທື່ອແລ້ວບໍ່ຈັກນີ້ ຝົນຕົກແຮງ ແລ້ວກະນ້ຳໄຫຼຊຸໄຫຼທັ່ງນີ້ ປະຊາຊົນກະຕຶກສະດຸ້ງຫາປາເສີຍ ພິກວິກິດເປັນໂອກາດ ເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ປາກໍຊົງຊິໄດ້ຫຼາຍ. ປະຊາຊົນຊາວບ້ານນີ້ອາໄສຂົວສະພານຈົມນີ້ແຫຼະ ຂ້າມໄປຟາກໝ່ອງນັ້ນ ເພື່ອຈະເຂົ້າໄປໃນເມືອງ ແຕ່ວ່າຝົນຕົກແລ້ວຖືກນ້ຳຖ້ວມຢ່າງກະທັນຫັນ ຕ້ອງລໍເປັນໝົດມື້ເນາະ ຫຼືວ່າປະມານ 12 ຊົ່ວໂມງ 13 ຊົ່ວໂມງ ຈຶ່ງຈະສາມາດຂ້າມໄປໄດ້. ຖ້າວ່າມີຝົນຕົກມາເພີ່ມກະຈະຢຸດຊະລໍກ່ອນ ລໍຖ້າໃຫ້ຝົນຢຸດກ່ອນ ຈຶ່ງຊິຂ້າມໄປໄດ້ອີກປະມານສັກ 15 ຊົ່ວໂມງ 16 ຊົ່ວໂມງ ເພື່ອນ້ຳລົດລົງ ຈຶ່ງສາມາດຂ້າມໄປໄດ້. ໄປທີ່ປະເທດຫວຽດນາມ ນີ້ຄືພາບທີ່ຜູ້ຄົນໄດ້ບັນທຶກໄວ້ເນາະ ເຫດການພາຍຸໄຕ້ຝຸ່ນ ພາຍຸບົວລອຍບໍ່ທຸກຄົນ? ມັນກຳລັງຂຶ້ນຈາກຝັ່ງທະເລ ເຂົ້າສູ່ປະເທດຫວຽດນາມທຸກຄົນເອີຍ. ປາໂທ້ ເບິ່ງພຸ້ນ ລົດລາງພາຫະນະອີ່ຫຍັງກໍບໍ່ຍັງເນາະ. ອັນນີ້ໜ້າຈະແມ່ນຮ້ານຊັກຜ້ານີ້ ນີ້ມີຕູ້ຊັກຜ້ານຳ. ໂອ້ ລົມແຮງພິລຶກເລີຍ ລົດຈັກ ລົດມໍໄຊຈົນລົ້ມ. ຫວຽດນາມນີ້ກໍຮັບພາລະໜັກໜ່ວງຂະໜາດເລີຍທຸກຄົນເອີຍ. ນີ້ເບິ່ງພາບ ໂອ້ ອີ່ຫຍັງຈົນໄຫຼໄປຫຼຸດໆ. ປາໂທ້ ນີ້ຄືພາບຄວາມເສຍຫາຍຫຼັງຈາກທີ່ພາຍຸຜ່ານໄປເນາະ ແຕ່ວ່າຝົນຍັງຄົງຕົກຢູ່ເຊັ່ນເກົ່າເຊັ່ນເຄີຍ. ສະພາບຄືທີ່ໄດ້ເຫັນ ໝຸ່ນອຸ້ຍໆ ທຸກຄົນເອີຍ ຫຼັງຄາຫຼັງເຄີຍັງບໍ່ໄດ້ຍັງເນາະ ໄປເບິດເລີຍນີ້ນະ ຕົ້ນໄມ້ຕົ້ນຕອກ ໂຫດ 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 ໂຫດຂະໜາດເລີຍນີ້ ສັງກະສີ ສັງກະສີຫຍັງຕ່າງໆ ກະເບື້ອງກະເບງຫຍັງກໍບໍ່ໄດ້ຍັງເນາະ ສາຍຟືນສາຍໄຟ. ອັນນີ້ພາບຕັ້ງແຕ່ເຊົ້າໆພຸ້ນ ມີຜູ້ທີ່ວ່າບັນທຶກເຫດການໄວ້ ຝາບົງຝາບັດຫຍັງ ສາຍຟືນສາຍໄຟຫັກເປັນແຖວເລີຍ. ໂອ້ ອັນນີ້ຫ້າງຮ້ານອາຄານ ເຮືອນຊານບ້ານຊ່ອງ ຫຼັງຄາມຸງດ້ວຍອັນນັ້ນ ໃບຕອງ ໜ້າຈະໃບອັນນັ້ນ ໃບໝາກພ້າວ ໃບຫຍັງ. ອັນນີ້ຄ້າຍໆກັບໂຄງຫຼັງຄາມຸງສະໜາມບິນບໍ ປະມານສະໜາມບິນ ຫຼື ສະໜາມຟຸດບອນ ປະມານນັ້ນແຫຼະທຸກຄົນເອີຍ. ຖືກພາຍຸຖະຫຼົ່ມ ຫັກໝຸ່ນອອບຍອບ ໝຸ່ນອຸ້ຍປຸ້ຍ. ໂອ້ຍ ອັນນີ້ຄືແຄມແມ່ນ້ຳ ບໍ່ຮູ້ວ່າແມ່ນ້ຳຫຍັງ ອັນນີ້ທາງຫວຽດນາມພຸ້ນລະທຸກຄົນເອີຍ. ນີ້ຫຼັງຄາໄປເບິດ ເບິດເລີຍຫຼັງຄານີ້. ໂອ້ ພຸ້ນ ບໍ່ຈັກໃບໄມ້ໃບຕອກ ຕົ້ນໄມ້ຕົ້ນຫຍັງ ເສົາໄຟຟ້າຫັກທັບທາງ. ນີ້ຫຼັງຄາຕຶກສອງຊັ້ນ ຕຶກນີ້ ນີ້ໄປເບິດເລີຍ ຍັງເຫຼືອແຕ່ປູນຊີເມັນ. ແມ່ນແຕ່ລົດບັນທຸກນີ້ກໍສາມາດພິກຄວ່ຳໄດ້ເສີຍເນາະ ຍ້ອນພະລັງຂອງລົມອັນມະຫາສານທຸກຄົນເອີຍ. ຕົ້ນໄມ້ຕົ້ນຕອກ ຕຶກອາຄານຫຍັງເພພັງຫັກເບິດ. ນີ້ເຈົ້າໜ້າທີ່ກູ້ໄພກຳລັງເຂົ້າໄປໃຫ້ຄວາມຊ່ວຍເຫຼືອຊາວບ້ານ. ຝາປູນ ຝາຜະໜັງກໍ່ດ້ວຍປູນກໍຍັງລຸ. ອັນນີ້ສະພາບຫຼັງຄາ ຄ້າຍໆກັບຕະຫຼາດ ຍ່ານນີ້ໜ້າຈະເປັນຍ່ານຕະຫຼາດນີ້ ໄປເລີຍ. ອັນນີ້ກະຊັງລ້ຽງປາຂອງເຂົາເຈົ້າ. ໂອ້ ສົງສານຊາວປະມົງເນາະ ຊາວປະມົງ ຊາວກະເສດຕະກອນ ປາຕາຍຊາບລາບເລີຍ. ໂອ້ ໝຸ່ນມອຍເບິດແຖວນີ້. ອັນນີ້ເຮືອປະມົງ ອັນນີ້ເຮືອປະມົງນີ້ກໍ ປາໂທ້ ເສົາໄຟຟ້າຫັກລົງເປັນແຖວ. ໂອ້ ພຸ້ນ ອັນນີ້ແຮ່ງລັດທາງຄັກເລີຍ ປິດທາງ ປິດການສັນຈອນ. ອັນນີ້ໂຮງຮຽນອະນຸບານ ໂຮງຮຽນເດັກ. ວິດີໂອນີ້ສິ້ນສຸດພຽງເທົ່ານີ້. ຝາກທຸກຄົນຕິດຕາມຕອນຕໍ່ໄປ. ຄວາມຄືບໜ້າໃດຈະອັບເດດອີກຄັ້ງໜຶ່ງ. ຂໍຂອບໃຈ ຂອບຄຸນຫຼາຍໆ.